ສະບາຍດີ, ມື້ນີ້ຂ້ອຍເອງຈະມາສອນວິທີການແຊ Wi-Fi ຈາກໂທລະສັບໜ່ວຍໜຶ່ງໄປຫາອີກໜ່ວຍໜຶ່ງເນາະ. ຄືບາງຄົນກໍບໍ່ຮູ້ວ່າຈະແຊແບບໃດ, ຈະເຮັດແນວໃດເນາະ, ກໍບໍ່ທັນຮູ້, ກໍບໍ່ທັນເຂົ້າໃຈວ່າຊິເຮັດແບບໃດເນາະ. ແລະ ມື້ນີ້ຂ້ອຍເອງຈະມາສອນວິທີເນາະ. ຄືໂທລະສັບທີ່ຂ້ອຍຈະມາສາທິດນີ້ກໍຄືໂທລະສັບ Huawei ເນາະ, Huawei Nova 2i ເນາະ. ນອກຈາກ Huawei ແລ້ວຈະເປັນພວກ Vivo, Oppo, Samsung ອີ່ຫຍັງກໍໄດ້ຄືກັນເນາະ, ມັນກໍເຮັດໄປວິທີດຽວກັນນີ້ເນາະ. ເຮົາກໍມາເລີ່ມກັນເລີຍເນາະ. ກ່ອນອື່ນໝົດເຮົາກໍຈະເຂົ້າໄປທີ່ເມນູຕັ້ງຄ່າເນາະ, ເຂົ້າໄປທີ່ຕັ້ງຄ່າເນາະ. ໂອເຄ ເຮົາເຂົ້າໄປທີ່ຕັ້ງຄ່ານີ້ເນາະ, ຕິກເຂົ້າໄປເລີຍ. ຈາກນັ້ນເຮົາຈະມາສັງເກດເບິ່ງຢູ່ບ່ອນອັນນ່າ ໂຕນີ້ ໂຕອັນນ່າມັນຂຽນລະບົບໄຮ້ສາຍ ແລະ ເຄືອຂ່າຍ ຫຼືວ່າ Wi-Fi ການຕັ້ງຄ່າຊິມຄູ່ ຫຼືຕ່າງໆ. ສັງເກດບ່ອນເຫັນ Wi-Fi ນີ້ເນາະ ທີ່ມີ Wi-Fi ນີ້ ມັນຈະຕິກເຂົ້າໄປເລີຍ. ມາໜ້າຕ່າງນີ້ ເຮົາຈະສັງເກດເບິ່ງອັນນ່າ ຢູ່ໃນແຖບໂຕນີ້ ການປ່ອຍສັນຍານ ແລະ ຮອດສະປອດແບບພົກພາເນາະ. ຈະສັງເກດເບິ່ງໂຕນີ້ ແລ້ວຈະຄລິກເຂົ້າໄປເລີຍ. ແລ້ວມັນຈະອອກໜ້ານີ້ຂຶ້ນມາ. ຈາກນີ້ເຮົາກໍຈະສັງເກດເບິ່ງບ່ອນອັນນ່າ ມັນຂຽນ Wi-Fi ຮອດສະປອດແບບພົກພາເນາະ ໂຕນີ້. ມັນຈະຄລິກເຂົ້າໄປໃນໂຕນີ້ເລີຍ ໂຕນີ້ ຄລິກເຂົ້າໄປເລີຍ. ຈາກນັ້ນມັນຈະເຫັນຊື່ Wi-Fi ຂອງໂທລະສັບໜ່ວຍນີ້ມາເນາະ, ຄືໜ່ວຍນີ້ມັນເປັນໂທລະສັບ ເປັນຄື Nova 2i ເນາະ. ຊື່ໂຕນີ້ເຮົາກໍສາມາດປ່ຽນໄດ້ເນາະ. ໂຕນີ້ມັນປິດຢູ່ ເຮົາໄປຕິກເປີດມາເລີຍນະ. ໂອເຄ ເປີດແລ້ວກໍໝາຍຄວາມວ່າເຮົາແຊໄປລຽບຮ້ອຍແລ້ວເນາະ. ຈະສັງເກດເບິ່ງທາງຫົວມັນນີ້ ມັນຈະ ຮອດສະປອດເຮົາແຊອອກໄປແລ້ວ ໝາຍຄວາມວ່າແຊເຂົ້າໄປແລ້ວເນາະ. ຖ້າເຮົາກໍສາມາດຈັບຫຼິ້ນໄດ້ເລີຍເນາະ. ແຕ່ວ່າໃນທີ່ນີ້ມັນຈະມີລະຫັດຜ່ານເນາະ, ຕິກເຂົ້າໄປແລ້ວມັນຈະມີລະຫັດຜ່ານ. ແລ້ວເຮົາຈະຮູ້ໄດ້ຈັ່ງໃດວ່າລະຫັດຜ່ານຂອງມັນແມ່ນເທົ່າໃດ? ເຮົາຈະມາສັງເກດເບິ່ງໂຕນີ້ເນາະ, ກຳນົດຄ່າ Wi-Fi Hotspot ນີ້ເນາະ. ເຮົາຈະມາສັງເກດເບິ່ງໂຕນີ້ ມັນຈະມີອັນນ່າ ການຕັ້ງຊື່ Hotspot ລະຫັດຜ່ານຫຍັງຕ່າງໆຢູ່ໃນນີ້ເນາະ. ເຂົ້າໄປເລີຍ. ຈາກໜ້າຕ່າງນີ້ເຮົາຈະມາສັງເກດເບິ່ງບ່ອນລະຫັດຜ່ານນີ້ ລະຫັດຜ່ານນີ້ ແລ້ວມັນຈະ ທາງລຸ່ມນີ້ມັນຈະມີອັນຈ້ຳໆໆນີ້ ເປັນລະຫັດຜ່ານ ເຮົາຈະເບິ່ງບໍ່ເຫັນເນາະ ເພາະມັນບັງແມ່ນ. ແລ້ວເຮົາໄປຄລິກທີ່ຮູບຕາທາງເບື້ອງຂວາມືນີ້ເນາະ, ຕິກເຂົ້າໄປແລ້ວມັນຈະໂຊລະຫັດຜ່ານອອກມາໃຫ້ເຮົາເຫັນເນາະ. ຕົວນີ້ຄືລະຫັດຜ່ານ ຂ້ອຍກໍຂຽນວ່າເພງໂມບາຍ 2019 ນີ້ເນາະ. ລະຫັດຕົວນີ້ເຮົາກໍສາມາດປ່ຽນໄດ້. ຫຼັງຈາກນັ້ນທີ່ເຮົາຮູ້ລະຫັດຜ່ານແລ້ວ ເຮົາກໍລອງເອົາໂທລະສັບໜ່ວຍອື່ນມາລອງຈັບ Wi-Fi ເບິ່ງເນາະ, ຄືຈະເອົາອີກໜ່ວຍໜຶ່ງມາລອງຈັບ Wi-Fi ເບິ່ງ. ຕົວນີ້ເຮົາກໍເຂົ້າໄປທີ່ Wi-Fi ເລີຍເນາະ, ໄປເປີດ Wi-Fi ລອງຈັບເບິ່ງເນາະ. ໂອເຄ ທີ່ເປີດ Wi-Fi ແລ້ວມັນຈະເຫັນຊື່ Wi-Fi ແຕ່ລະໂຕອອກມາເນາະ, ແຕ່ເຮົາຈະສັງເກດເບິ່ງຊື່ໂຕນີ້ຄື Nova 2i ເນາະ, ເຮົາຈະໄປເລືອກທີ່ເປັນ Nova 2i ຄືກັນເນາະ. ຕິກເຂົ້າໄປ ມັນຈະຖາມລະຫັດຜ່ານອອກມາເນາະ. ລະຫັດຜ່ານໂຕນີ້ນີ້ເຮົາຊິຊອກຢູ່ໃສ? ໂຕນີ້ແມ່ນໂຕເມື່ອກີ້ທີ່ຂ້ອຍວ່າຫັ້ນ, ເຮົາຈະເຂົ້າໄປເບິ່ງທີ່ບ່ອນອັນລະຫັດຜ່ານໂຕນີ້. ເຮົາຈະເອົາລະຫັດຜ່ານໂຕນີ້ແຫຼະພິມເຂົ້າເລີຍ. ຄືເພງໂມບາຍ 2019 ເນາະ, ຄືຈະພິມໂຕນີ້ເຂົ້າເລີຍ. ໂອເຄ ຫຼັງຈາກທີ່ພິມລະຫັດຜ່ານໄດ້ແລ້ວ ເຮົາກໍໄປຄລິກເຊື່ອມຕໍ່ເລີຍເນາະ. ໂອເຄ ມັນກໍເຊື່ອມຕໍ່ເປັນຮຽບຮ້ອຍແລ້ວເນາະ. Wi-Fi ເຮົາກໍເຊື່ອມຕໍ່ຮຽບຮ້ອຍເນາະ, Wi-Fi ເຮົາຂຶ້ນເລີຍລະ. ຈາກນັ້ນເຮົາກໍລອງມາຫຼິ້ນເບິ່ງເນາະ, ເຂົ້າໄປຫຼິ້ນເນັດເບິ່ງ ຫຼືຈະເຂົ້າໄປຫຼິ້ນ YouTube ຫຼິ້ນຫຍັງກໍຕາມເນາະ, ລອງຫຼິ້ນເບິ່ງເນາະ. ໂອເຄ ຮຽບຮ້ອຍເນາະ. ມັນກໍງ່າຍໆເນາະ, ມັນກໍບໍ່ຍາກປານໃດ. ຖ້າຜູ້ໃດບໍ່ຮູ້ກໍໄປລອງເບິ່ງເນາະ, ໄປລອງເຮັດເບິ່ງ. ໂທລະສັບແຕ່ລະລຸ້ນມັນກໍເຮັດຄືກັນເດ້ເນາະ, ຕັ້ງແບບວິທີດຽວກັນ, ເຮົາຈະໄປສັງເກດເອງ. ແລ້ວຈາກນັ້ນເຮົາຈະ ຄືລະຫັດຜ່ານຕົວນີ້ເຮົາກໍສາມາດປ່ຽນໄດ້ເນາະ. ສົມມຸດວ່າເຮົາບໍ່ມັກຕົວນີ້ເນາະ, ເຮົາກໍຈະສາມາດປ່ຽນໄດ້ເນາະ. ເຮົາມັກຊື່ແບບໃດເຮົາກໍພິມຕາມໃຈເລີຍເນາະ. ເຮົາສົມມຸດວ່າພິມເປັນ Love 2019 ຊະ. ປ່ຽນຈາກລະຫັດຕົວນີ້, ຫຼັງຈາກພິມແລ້ວເຮົາກໍໄປບັນທຶກເລີຍເນາະ. ຈາກນັ້ນລະຫັດຜ່ານຂອງເຮົາກໍຈະເປັນ Love 2019. ຫຼັງຈາກນັ້ນກໍລອງໄປພິມເຂົ້າເບິ່ງອີກເນາະ. ຫຼັງຈາກທີ່ປ່ຽນລະຫັດຜ່ານແລ້ວ ມັນຈະເຂົ້າບໍ່ໄດ້ເນາະ, ເຮົາຕ້ອງໄດ້ພິມໂຕລະຫັດໃໝ່ເຂົ້າຈັ່ງໄປໄດ້ເນາະ, ມັນຈະເດ້ງອອກມາຖາມອີກນະ. ຕອນນີ້ເຮົາຈະພິມໂຕລະຫັດໃໝ່ທີ່ເຮົາປ່ຽນນັ້ນໃສ່ເນາະ, ຄື Love 2019. ນີ້ກໍຮຽບຮ້ອຍເນາະ, ມັນກໍງ່າຍໆ ມັນກໍບໍ່ຍາກປານໃດເນາະ. ກໍຜູ້ໃດບໍ່ທັນຮູ້ກໍລອງໄປລອງເບິ່ງເນາະ. ກໍຖືວ່າເປັນການສິ້ນສຸດເນາະ. ເຮົາຂໍຂອບໃຈ.